ນີ້ກໍຄົນກໍເລີ່ມວ່າງຢູ່. ຖືກໃຈສາຍຖ່າຍຮູບເນາະ ແມ່ນໃຜມັກຖ່າຍຮູບ ມັກເຊລຟີນີ້ ໂອ້ ບອກໄດ້ຮູບເປັນພັນ. 还有这儿，这个前面儿。 来，回去再擦。 Hello. Hi. ຄາເຟ 8 ໂມງກໍປິດ. ສາຍຖ່າຍຮູບນີ້ບອກເລີຍ ມານີ້ບໍ່ຢາກໜີພຸ້ນລະ ມັນງາມທຸກຈຸດເລີຍ. ຮອດແລ້ວ ມຽງດົງ. ໂອ້ ຄົນຫຼາຍວະ. ຄົນຫຼາຍ. ອອກມາເລາະມຽງດົງຕໍ່ເນາະ. ຕອນນີ້ກໍ ໂອ້ ບໍ່ເຫັນເລີຍສາວນ້ຳຊານ. ຄົນຫຼາຍຂະໜາດ ຂະໜາດມື້ນີ້ຝົນຕົກເດ້ນີ້ ຝົນຕົກຫຍຸ້ຍໆ ເນາະ ຄົນຫຼາຍ ຫຼາຍເກີນ. ວ່າໝອກພຸ້ງເລີຍ ເສົານ້ຳຊານກໍບໍ່ເຫັນເລີຍເນາະ ເສົານ້ຳຊານບໍ່ເຫັນເລີຍ. ຄົນຫຼາຍຕາມເຄີຍ. ຮອດແລ້ວ ໂອ້ ກຳລັງປັບປຸງຢູ່. ຄົນມັນກໍຫຼາຍ ຄົນໂຄດຫຼາຍ ມະຫາຫຼາຍເລີຍ. ຄົນຈະແມ່ນຫຼາຍເນາະ ຂະໜາດຝົນຕົກເດ້ນີ້ ຝົນຕົກຄົນກໍຍັງຫຼາຍປານນີ້. ນີ້ກໍເປັນສະຕຣີດຟູດເນາະ ເປັນອາຫານ ຄົນກໍແມ່ນຫຼາຍ. ຝົນຕົກຍັງບໍ່ເວັ້ນ. ດຽວເຮົາກໍຊິໄປກິນເຝີເຮືອກ່ອນເນາະ ຢູ່ຮ້ານໄທ. ຄົນບັກຫຼາຍ ຄົນບັກຫຼາຍ ຫຼາຍອີ່ຫຼີ. 还有这儿，这个前面儿。 来，回去再擦。 Hello. Hi. ຄືອັນຢູ່ອັນມຽງດົງນີ້ເນາະ ກໍຈະມີຫຼາຍໆຄົນແດ່ ເຟຣນລີແດ່ ບໍ່ເຟຣນລີແດ່ເນາະ ກໍແຕກຕ່າງກັນໄປ. ແຕ່ສ່ວນຫຼາຍກໍໜ້າຈະເຟຣນລີແຫຼະ ມັນເປັນຄົນເຂົ້າສັງຄົມເນາະ ເພາະວ່າບ່ອນນີ້ຈະເປັນບ່ອນສັງຄົມ ກໍຄືແຕ່ລະຄົນຕ້ອງເຟຣນລີຢູ່ແລ້ວ. ກຳລັງປັບປຸງເນາະ ອັນນີ້ຫຼາຍບ່ອນຢູ່ກໍຍັງປັບປຸງ. ພວກອາຫານພວກຫຍັງ ແຕ່ວ່າເຮົາຊິໄປກິນເຝີເຮືອເນາະ ດົນໄດ້ກິນລະ ລອງໄປເບິ່ງມີບໍ່ເຝີເຮືອມັນ. ອໍ ໂຄດຫຼາຍ. 애들이 서 있는 데로 가서. 너 먹고 싶은 거 있으면 또 말해. ຫຼາຍຄົນ ຫຼາຍຄົນຫຼາຍ. ອາຫານແຕ່ລະຢ່າງຫອມຊວຍໝົດເລີຍ ແຮ່ງຫິວເຂົ້າເນາະ. ໂອເຄ ຍ່າງມາແລ້ວເນາະ ກໍຈະເຫັນຮ້ານມັນຢູ່ເທິງນີ້ເນາະ ຂຽນວ່າໄທ ເຫັນບໍ່? ແຫ່ງແລກໃນເກົາຫຼີເນາະ ຢູ່ນີ້. ດຽວເຮົາຊິເຂົ້າໄປເບິ່ງຂ້າງໃນນີ້ເນາະ ທາງເຂົ້າຊິປະມານນີ້. ນີ້ເນາະ ທາງເຂົ້າເນາະ ເຂົ້າມາຈະເຫັນປ້າຍຢູ່ນີ້ ເຫັນບໍ່? ຮ້ານໄທເນາະ ແຫ່ງແລກໃນເກົາຫຼີ ແລ້ວກໍເຂົ້າມານີ້. ໜ້າຈະຢູ່ຊັ້ນຫຍັງ? ແມ່ນແລ້ວເນາະ ຊັ້ນ 3 ເບິ່ງຢູ່ປ້າຍຫັ້ນ ຊັ້ນ 3 ເນາະ ຊັ້ນ 3. ລອງຂຶ້ນໄປເບິ່ງແມ່ນບໍ່? 3층입니다. 문이 열립니다. ນີ້ເນາະ ແມ່ນ ແຕ່ວ່າປິດ. ໂອ້ໂຫ ປິດ ກໍຄືຮ້ານເພິ່ນປິດເນາະ ກໍມີແຕ່ຊິອອກໄປອັນໝູ່ບ້ານນັ້ນເລີຍເນາະ. ດຽວໄປເບິ່ງກັນ ກ່ອນຊິໄປເນາະ ດຽວມາເບິ່ງ ແວ່ເບິ່ງໂບດຢູ່ນີ້ ມຽງດົງເນາະ ມັນເປັນໂບດງາມເລີຍ. ລອງຂຶ້ນໄປເບິ່ງເປັນຈັ່ງ. ໂອ້ ງາມ ຍິ່ງໃຫຍ່ຂະໜາດໃດຢູ່ນີ້. ນີ້ ຂຶ້ນໄປເບິ່ງນະ. ຖ່າຍຮູບຈັກບາດສອງບາດເນາະ ນີ້. ວ້າວ ຍິ່ງໃຫຍ່ຂະໜາດ. ໂອ້ ງາມເນາະ ນີ້ ຢູ່ນີ້ ໃຫຍ່ ໂຄດໃຫຍ່ເລີຍ. ໂອ້ໂຫ ຍ່າງມາກໍພໍດີອັນເຫັນສວນດອກໄມ້ເນາະ. ດຽວຊິແວ່ສວນດອກໄມ້ແລ້ວຈັ່ງຊິໄປເມືອງຕົງນັ້ນຕໍ່. ໃກ້ໆກັນເນາະ ຢູ່ແຖວນີ້ ມັນອ້ອມແອ້ມ ບ່ອນຫຼິ້ນອ້ອມແອ້ມດຽວກັນເນາະ ມັນບໍ່ໄດ້ໄກກັນຫຼາຍ. ດຽວເບິ່ງກັນເລີຍ ເຫັນທາງໜ້າເນາະ ມັນຄືສວນດອກໄມ້ນີ້ແຫຼະ. ນີ້ ຍ່າງຂ້າມທາງມານີ້. ໂອ້ ຄົນກໍມາຫຼາຍເນາະ. ໂອ້ ສວນດອກໄມ້ອີ່ຫຼີ. ແມ່ນບໍ່? ໜ້າຈະແມ່ນ. ໂອ້ ແມ່ນເບິດເລີຍ ເພາະວ່າຍັງບໍ່ໝັ້ນໃຈເນາະ. ອັນນີ້ກະມາຄັ້ງແລກ ບໍ່ຮູ້ວ່າມັນແມ່ນບໍ່. ໂອ້ ແມ່ນອີ່ຫຼີ. ນີ້ໆ ຈະເປັນສວນດອກໄມ້ນີ້ເລີຍເນາະ. ໂອ້ ກວ້າງເຕີບເດ້. ພຸ້ນ ຫຼຽວຈົນສຸດສາຍຕາ. ປ້າ ດອກອັນນັ້ນແຮ່ງງາມ ພຸ້ນໄກໆ. ດຽວເຮົາຊິຖ່າຍໃຫ້ເບິ່ງຜ່ານໆເນາະ ໂຕນີ້ເນາະ ເພາະວ່າເຮົາມີຈຸດໝາຍກໍຄືເມືອງເກົ່າຂອງເກົາຫຼີຫັ້ນເນາະ. ດຽວເຮົາຊິເນັ້ນໄປໂຕນັ້ນຫຼາຍ ເພາະມັນຊິຄ່ຳແລ້ວ ຕອນນີ້ກໍ 5 ໂມງແລ້ວ. ໂອ້ ງາມ ງາມ. ນີ້ ໂອ້ ສວນ ນີ້ດອກໄມ້ ຕົວນີ້ງາມ ປ້າ ຫຼຽວໄປຈົນສຸດສາຍຕາເນາະ ແມ່ນເບິດເລີຍເນາະ. ຂໍຖ່າຍຜ່ານໆ ດຽວມື້ໜ້າເຮົາມີເວລາ ດຽວເຮົາຊິເນັ້ນມາຕົວນີ້ເລີຍນີ້. ສວນດອກໄມ້ ໂອ້ ງາມໆ ປິ່ນມາທາງຫຼັງກໍງາມອີກ ແມ່ນເບິດເລີຍ ສວນດອກໄມ້. ໂອເຄ ໄປກັນຕໍ່ ເຈີກັນຢູ່ເມືອງຫັ້ນເລີຍເນາະ ເປັນເມືອງເກົ່າຂອງເກົາຫຼີໃຕ້. ກໍຄົນຈະແມ່ນຫຼາຍ ເຂົາເຈົ້າກໍຍ່າງໄປບ່ອນນັ້ນເນາະ. ນີ້ເນາະ ພໍເຮົາຍ່າງໃກ້ຊິມາຮອດ ແລ້ວກໍຊິເລີ່ມເຫັນແບບສະໄຕແບບຍຸກເກົ່າໆຂອງເຂົາເນາະ ແຕ່ຕົວນີ້ຈະປະສົມປະສານກັບຍຸກໃໝ່ ກໍຄືຫຼັງຄາຊິເປັນຍຸກເກົ່າເນາະນີ້. ຕົວນີ້ກໍຊິເປັນຫຼັງຄາມັນເປັນຍຸກເກົ່າເນາະ ແຕ່ວ່າທາງໜ້ານີ້ເປັນຍຸກໃໝ່ໄປແລ້ວ ເປັນຮ້ານກາເຟ ຮ້ານຫຍັງ ຂາຍເຄື່ອງຕ່າງໆ. ນີ້ທາງຫຼັງ ຍ່າງມາກໍຮອດແລ້ວ. ດຽວນີ້ມັນກໍຊິເປັນປະມານນີ້ເນາະ ມັນຈະມີອັນເຮືອນຍຸກເກົ່າປະສົມຍຸກໃໝ່. ວ້າ ວິວ ນີ້ ບ້ານຍຸກເກົ່າປະສົມຍຸກໃໝ່. ນີ້ໂອປ້າເຕັ້ນ. ດຽວຂຶ້ນໄປເບິ່ງເປັນຈັ່ງໃດ. ແມ່ນໂຕແທ້ໆມັນຂຶ້ນໂຕຝັ່ງນັ້ນເນາະ ແຕ່ວ່າມື້ນີ້ນີ້ໂມງເຂົາປິດແລ້ວວ່າຊັ້ນ. ມີແຕ່ນີ້ຟາກນີ້ ນີ້ຝັ່ງນີ້ກໍງາມຄືກັນເນາະ. ນີ້ເຂົາເຈົ້າກໍມາຖ່າຍຮູບຖ່າຍຫຍັງກໍຫຼາຍເຕີບຢູ່. ວ້າວ ໂຄດງາມ. ນີ້ເນາະ ມັນຈະເປັນບ້ານເກົ່າແບບນີ້ເລີຍ ແຕ່ວ່າຍັງມີຄົນຢູ່ຢູ່ເດ້ເນາະ. ນີ້ ມີກົງເຕີໄຟ ມີຫຍັງຍັງດີເນາະ. ນີ້ງາມໆ ເປັນທາງຂຶ້ນຊີ້ນະ ແລ້ວເປັນເມືອງຍຸກເກົ່າເປັນຊີ້. ໂອ້ ງາມໆ. ໂອ້ ນີ້ເນາະ ບ້ານເກົ່າເມືອງເກົ່າເປັນຊີ້. ງາມ. ໂອ້ ຕົວນີ້ເຂົາກໍປິດແລ້ວເນາະ. ເຂົາບອກຫ້າມສຽງດັງ ປ້າຍບອກຫ້າມສຽງດັງ. ໂອ້ ງາມໆ. ນີ້ເນາະ ເປັນເມືອງເກົ່າແບບ ນີ້ເຫັນວ່າມີລົດ ມີລົດມີຫຍັງຢູ່ ຊິມີຄົນຢູ່ຕະຫຼອດນີ້ ເຫັນບໍ່? ເຂົາບອກຫ້າມສຽງດັງ. ງາມເນາະ ເບິ່ງ. ໂອ້ ຍ່າງຂຶ້ນຍັງບໍ່ສຸດປານນີ້ ຖືວ່າໄກກວ້າງຢູ່ເນາະ. ຈຳແລ້ວນີ້. ເຫັນວ່າຢູ່ໃກ້ໆເນາະ ມັນເປັນເສົານ້ຳຊານເນາະ ນ້ຳຊານທາວເວີນີ້. ເບິ່ງມາ ເບິ່ງໄກໆ ມັນແມ່ນເບິດເນາະ ຫຼັງຄາແຕ່ລະຫຼັງ ແຕ່ລະຫຼັງ ມັນຈະເປັນແບບນີ້ເບິດເລີຍ ໝູ່ບ້ານຕົວນີ້. ໂອ້ ງາມໆໆ. ໂອເຄເນາະ ດຽວເຮົາຊິເຂົ້າມານັ່ງຄາເຟນີ້ເນາະ. ໂອ້ ໂຄດງາມ ເບິ່ງທາງລົງລຸ່ມໆພຸ້ນເນາະ. ນີ້ເນາະ ມານັ່ງຄາເຟຢູ່ນີ້ ມັນຈະເປັນສະໄຕຍຸກເກົ່າໆນີ້ ຫຼັງຄາ. ອໍ ຄາເຟ 8 ໂມງເຂົາປິດ ແມ່ນປິດແລ້ວ. 안녕하세요. ກິນຊັອກໂກແລັດຮ້ອນເນາະ. ມີກ້ຽງ. ເຊວເຊວ. 이거 하나 주세요. 네, 이거요. 있어요? 얘는 품절 솔드아웃이고요. 얘는 카페 라떼 핫입니다. 아, 네, 네. 주세요. 카페 라떼 핫 한 잔 드리겠습니다. 네. 영수증 필요하세요? 영수증, receipt? 아, 괜찮아요. 네. Here? 네. 감사합니다. 됐어요? 네, 됐습니다. ວ້າວ ທ່ານຜູ້ຊົມ ມານັ່ງຢູ່ນອກ ວິວງົດງາມ. ຊັ້ນສອງຂຶ້ນໄດ້ບໍ່? ບໍ່ຮູ້ວ່າໄດ້ບໍ່ ລອງຖາມເຂົາເຈົ້າເບິ່ງ. 선생님, 그 2층 있어요? 2층은 저희 6시 마감이라 마감됐습니다. ກໍຄືຊັ້ນສອງປິດແລ້ວເນາະ ຍັງຊິນັ່ງຢູ່ນີ້ກໍໄດ້. ມາແລ້ວ ເສີບມາແລ້ວ. 네, 감사합니다. ຫົວໃຈແຕກເນາະ ສົ່ງຜິດບ່ອນ. ໂອ້ ໂຄດງາມເລີຍວິວ ແບບບ່ອນນັ່ງຊິວໆ ນີ້ເນາະ. 11일에는 판소리 심청가를 재해석한 마당극이 공연될 예정이라고 합니다. 올해 축제 주제는 시각이라고 합니다. 그 주제처럼 참으로 긴 시간을 아우르는 문화 축제네요. 사찰을 배경으로 열린다는 점, 고조선까지 거슬러 오르는 간파 역사와 함께 한국의 미술까지 아우르는 이 축제는 특별하다고 할 수 있습니다. 여기가 창문이에요. 전등사의 가을은 아름답기로 이름을 했습니다. 그 가을 풍경 속에서 예술을 즐길 수 있는 축제. 상남성 역사 문화 축제가 우리를 맞이하고 있습니다. ເກົ່າໆ. 내일 병원 가. 엄마 미술관 가볼래? 미술관? 안 해, 안 해. 싫어. ໂອເຄເນາະ ຫຼັງຈາກເຮົານັ່ງຄາເຟຊາດແບັດແລ້ວເນາະ ແລ້ວເຮົາກໍຊິອອກໄປເລາະຕໍ່ເນາະ. ຄົນມາຫຼາຍ ນີ້ເນາະ ຮ້ານຄາເຟໂຕນີ້ ຄາເຟແກລາຣີເນາະ. ໂອເຄ ດຽວເຮົາຊິອອກໄປຍ່າງຕໍ່ເລີຍ ເປັນຈັ່ງໃດແຖວນີ້. ໂອ້ ມີແຕ່ມຸມງາມໆ ງາມເວີຍ ງາມ. ມຸມງາມໃນເທິງນີ້ແມ່ນເບິດເລີຍເນາະ ໝູ່ບ້ານ ງາມ. ເໝາະແກ່ການຍ່າງຫຼິ້ນເນາະ ຍ່າງຊິວໆ. ຕອນນີ້ກະຊິຄ່ຳແລ້ວເນາະ. ດຽວຈັກໂມງລະເບິ່ງ 6 ໂມງເນາະ 6 ໂມງປາຍ 2 ນາທີແລ້ວ. ນີ້ ວິວຍັງງາມຢູ່ເນາະ. ທາງເທິງຫັ້ນຈະແມ່ນເບິດເລີຍເນາະ ແຕ່ວ່າໂຊນນັ້ນຫັ້ນເຂົາເຈົ້າປິດແລ້ວເນາະ ເຂົາເຈົ້າແບບວ່າບໍ່ໃຫ້ສຽງດັງ ແບບບໍ່ໃຫ້ຄົນອື່ນເຂົ້ານະ. ແນະນຳໃຫ້ມາຫັ້ນ ມາແຕ່ເຊົ້າເນາະ ຖ້າຢາກມາຫຼິ້ນມາທ່ຽວຢູ່ນີ້ ເພາະວ່າເຂົາປິດໄວຢູ່ນີ້ນະ ເພາະມັນເປັນບ້ານເຮືອນຄົນເດ ເຫັນບໍ່ ເຫັນໄໝ ດອກໄຟເປີດ ບໍ່ຮູ້ວ່າເຫັນບໍ່ເນາະ ໄກ ເຂົາເຈົ້າເປີດໄຟ ມີຄົນຢູ່ເດເນາະ ມີລົດມີຫຍັງຢູ່. ນີ້ ມັນເປັນບ້ານຄົນເນາະ ແຕ່ວ່າເຂົາຍັງອະນຸລັກໄວ້ວ່າເປັນບ້ານເກົ່າເນາະ. ງາມໆ ແຕ່ວ່າໂຊນນັ້ນແຮງງາມເນາະ ແຕ່ວ່າເຂົາເຈົ້າປິດແລ້ວ ກໍເລີຍບໍ່ໄດ້ຂຶ້ນໄປ ກໍເລີຍໄດ້ມາຖ່າຍແຕ່ໂຊນນີ້ໃຫ້ເບິ່ງເນາະ. ດຽວມື້ໜ້າເຮົາຊິໄປ ມາແຕ່ເຊົ້າ ເຮົາຮູ້ແລ້ວເນາະ ຮູ້ໂມງ ກະຜິດແດ່ເນາະ ບໍ່ໄດ້ສຶກສາໂມງວ່າເຂົາເຈົ້າເປີດຈັກໂມງ ປິດຈັກໂມງເນາະ. ເຫັນເຂົາຖ່າຍລົງຫັ້ນ ແມ່ນກາງຄືນກໍຂຶ້ນໄດ້ເນາະ ແຕ່ບໍ່ຮູ້ວ່າມື້ນີ້ເປັນຫຍັງ ກໍຄືວ່າເຂົາເຈົ້າປິດເນາະ. ມີແຕ່ຈັ່ງຊັ້ນແຫຼະ ໂອກາດໜ້າດຽວຊິຖ່າຍມຸມນັ້ນໃຫ້ເບິ່ງ ແຕ່ວ່າມຸມນີ້ກໍງາມ ໂຊນນີ້ກໍງາມເນາະ. ນີ້ ອໍ ນີ້ ງາມຂະໜາດ ເຫັນບໍ່ ບ້ານແຕ່ລະຫຼັງ ປະສົມປະສານເນາະ ຍຸກເກົ່າກັບຍຸກໃໝ່. ດຽວເຮົາຊິໄປເລາະອ້ອມແອ້ມແຖວນີ້ເບິ່ງກ່ອນເນາະ. ໂອ້ ງາມຂະໜາດ ໂຕນີ້ສາມຊັ້ນເນາະ ເປັນຍຸກເກົ່າປະສົມຍຸກໃໝ່. ໃຫ້ເບິ່ງໂຕນີ້ ງາມ ງາມ. ເສຍດາຍມາບໍ່ທັນໂຊນອັນທີ່ເຂົາຖ່າຍເນາະ. ໂຄດງາມເລີຍ. ກໍຄືມຸມນີ້ເນາະ ຫ້າມສຽງດັງ ແຕ່ວ່າເຂົ້າມາໄດ້ 24 ຊົ່ວໂມງເນາະ. ມຸມນີ້ຈະບໍ່ມີຄົນແບບມາຫ້າມມາຫຍັງເນາະ ແຕ່ວ່າຝັ່ງນັ້ນຫັ້ນມີຄົນມາຫ້າມເນາະ. ອັນນີ້ກໍງາມນະ ມຸມນີ້ນະ ຄົນມາຖ່າຍກໍຫຼາຍ ຄົນຍັງມາເລາະມາທ່ຽວຢູ່. ງາມ ມຸມນີ້ກໍງາມຄືກັນເນາະ ມັນເປັນແບບເມືອງເກົ່າ ແຕ່ກໍມີປ້າຍບອກເນາະວ່າຫ້າມສຽງດັງ ຫ້າມຫຍັງ ຢູ່ແຖວໆນີ້ແຫຼະ. ນີ້ງາມອີ່ຫຼີເນາະ ນີ້ ທຸກມຸມເລີຍ ຖ້າຖ່າຍຮູບນະ ງາມ ງາມ ງາມ. ໂອ້ ແນະນຳຢາກໃຫ້ມາເລີຍເນາະ ເພາະວ່າມັນຈະເປັນການຊຶມຊັບແບບໝູ່ບ້ານເກົ່າໆເນາະ ມັນເປັນແບບຄລາສສິກ ຄລາສສິກ ປະສົມຍຸກໃໝ່. ປະສົມບ່ອນໃດເນາະ ກໍຄືນີ້ ເທັກໂນໂລຢີເນາະ ກໍຄືໄຟຟ້າ ແລ້ວກະປະຕູ ສິ່ງໆຕ່າງໆເນາະ ສິ່ງຕ່າງໆນານານີ້ ເຂົາປະສົມປະສານແບບເຂົ້າກັນອີ່ຫຼີ ງາມ ຄືນີ້ເນາະ ເຫັນບໍ່? ໂອ້ ຢາກໃຫ້ມາ ຢາກໃຫ້ມາ. ຈະເປັນຮ້ານເປັນຫຍັງເຂົາເນາະ. ໂອ້ ງາມອີ່ຫຼີ ທຸກມຸມເລີຍ. ງາມໆ ງາມຄັກ. ກໍຄືແຕ່ລະຈຸດເນາະ ມັນຈະມີຄາເຟ ມີຫຍັງເນາະ. ນີ້ກໍຄືໂຕນີ້ນີ້ ເຫັນບໍ່? ເລີ່ມຄ່ຳແລ້ວ ເຂົາເຈົ້າຈະເປີດໄຟ ງາມຂະໜາດນີ້ເນາະ ທາງຂຶ້ນ ມັນຈະເປັນຄາເຟເນາະຢູ່ນີ້. ເນາະ ເຮົາຍ່າງມາກະເລີ່ມມືດແລ້ວ ແຕ່ວ່າມຸມນີ້ແບບຈົນບໍ່ຢາກກັບບ້ານ ມັນງາມອີ່ຫຼີເນາະ. ງາມເນາະ ງາມອີ່ຫຼີນະ ໂຄດງາມ. ເລີ່ມມືດແລ້ວໄດ໋ນີ້ ແຕ່ແບບເສບບັນຍາກາດກ່ອນ ກ່ອນຈະກັບບ້ານ. ມັນງາມອີ່ຫຼີ ນີ້ ໂອ້ ນີ້ງາມຂະໜາດ. ມັນກໍຈະໃສ່ຊຸດເນາະ ໃສ່ຊຸດນີ້ ໂອ້ ນີ້. ໂອ້ ເລີ່ມມືດແລ້ວເດ້ນີ້ ແຕ່ວິວແບບຍັງງາມຢູ່ນະ. ໂອ້ ນີ້ແຮງງາມ ເຫັນບໍ່? ເຂົ້າໄປໃນໆ ໄປເບິ່ງກັນເລີຍ. ມື້ນີ້ມາຕ້ອງມາໃຫ້ສຸດເນາະ. ວ້າວ ງາມໆ ແນະນຳມາຖ່າຍຮູບຖ່າຍຫຍັງເນາະ. ໂອ້ ຄັກອີ່ຫຼີ ງາມ ໂຄດງາມເລີຍ. ມາເສບບັນຍາກາດຢູ່ນີ້ເນາະ. ໂອ້ ເນີ້ຍ ດຽວຂໍຖ່າຍຮູບກ່ອນບາດໜຶ່ງ ດຽວຊິເອົາຂຶ້ນໃຫ້ເບິ່ງເນາະວ່າງາມບໍ່ເນາະ. ງາມ ຖ່າຍມຸມໃດກໍງາມເນາະ. ໂອ້ ຄັກຂະໜາດ ຢາກໃຫ້ມາ. ຂະໜາດຄ່ຳແລ້ວໄດ໋ນີ້ເນາະ ນີ້ດອກໄຟເປີດອີກ. ໂອ້ ງາມໆ. ມັນ ທາງໃນມັນຈະມີຄາເຟເນາະ ເປັນຈຸດເປັນຈຸດຢູ່. ເບິ່ງທາງນອກ ເຂົາໃສ່ຊຸດຮັນບົກເຕັມເລີຍເນາະ. ປິ່ນໃຫ້ເບິ່ງ ນີ້ໂຄດງາມ. ເຂົາເຈົ້າຈະເຊົ່າຊຸດເນາະ ເຊົ່າຊຸດແລ້ວກໍມາຖ່າຍຮູບຖ່າຍ. ນີ້ໂຊນນີ້ກໍງາມວ່ະ ແຕ່ລະໂຊນນີ້ງາມຂະໜາດນີ້. ງາມໆ ງາມ ແຕ່ລະໂຊນນີ້ງາມໆ. ເນາະ ມັນຈະເປັນຄາເຟ ແລ້ວກໍຮ້ານຂາຍເຄື່ອງ ແຕ່ລະຈຸດ ແຕ່ລະຈຸດ. ມັນຈະເປັນຮ້ານອາຫານ ຮ້ານອາຫານ ແລ້ວກໍເປັນຄາເຟເນາະ ຕາມຊອຍ ຕາມນີ້ ຮ້ານອາຫານແຕ່ລະຈຸດ. ໂອ້ ງາມ ງາມ. ສາຍຖ່າຍຮູບນີ້ບອກເລີຍ ມານີ້ບໍ່ຢາກໜີພຸ້ນລະ ມັນງາມທຸກຈຸດເລີຍ. ໂອເຄເນາະ ມາຮອດແລ້ວ ຢູ່ມຽງດົງເນາະ ຕອນກາງຄືນ. ຮອດແລ້ວ ນີ້ ອັນນີ້ກະຄົນກະເລີ່ມວ່າງຢູ່. ງາມ ຖືກໃຈສາຍຖ່າຍຮູບເນາະ. ແມ່ນໃຜມັກຖ່າຍຮູບ ມັກເຊລຟີນີ້ ໂອ້ ບອກໄດ້ຮູບເປັນພັນ. ບ້ານເມືອງເຂົາເນາະ ສະອອນເບິ່ງແມ່. ງາມ ຕອນນີ້ກະເວລາ 7 ໂມງ 25 ນາທີເນາະ ຕອນນີ້ເລີຍ. ເບິ່ງຄົນກະກຳລັງຫຼາຍເນາະ ຄົນເລີ່ມມາ. ດຽວເຮົາຊິລໍຊື້ເຄື່ອງກ່ອນເນາະ ລະຊື້ເຄື່ອງຈັກໜ້ອຍໜຶ່ງເຮົາກໍຈະກັບ. ດຽວເລາະເບິ່ງອ້ອມແອ້ມແຖວນີ້ເນາະ ວ່າມັນມີຫຍັງແດ່. ຄົນຈະແມ່ນຫຼາຍ ມາຕອນແລງຫຼາຍແລ້ວ ຕອນນີ້ແຮ່ງສຸດເລີຍ ຫຼາຍສຸດ. ເຫັນຫຍັງເລີຍ ຄວາມຫຼາຍ. ແມ່ນໃຜທີ່ມັກແບບ ມາເບິ່ງຄົນເບິ່ງຫຍັງເນາະ ແນະນຳມາຕອນ 7-8 ໂມງເລີຍ ລົ້ນ ທາງຍ່າງເນາະ ຈົນລົ້ນ ຄົນໂຄດຫຼາຍ. ເບິ່ງເນາະ ປິ່ນໃຫ້ເບິ່ງ ຄົນຫຼາຍສ່ຳໃດພຸ້ນນະ. ປັນບຸນທາດຫຼວງ ປັນບຸນທາດຫຼວງ ຄົນຍັງຫຼາຍ. ຫຼາຍພິລຶກ. ນີ້ກໍຈະເປັນສະຕຣີດຟູດເນາະ. ຍ່າງຈົນຊິບໍ່ໄດ້ຄົນນະ ຄວາມຫຼາຍ. Dito, tas pare-parehas lang eh. ສູນລວມເລີຍແຫຼະເນາະ ຄົນນີ້ຈັກແມ່ນຫຼາຍ. Like it's good. 直接走进。 ດຽວເຂົ້າເບິ່ງແບຣນຄອນເວີດ ເຂົາຈະບໍ່ໃຫ້ຖ່າຍ ດຽວເຮົາລໍເບິ່ງກັນເປັນຈັ່ງໃດ. ເລາະຕໍ່ໄປ ຫາເບິ່ງຮ້ານເສື້ອຜ້າກ່ອນ ເປັນຈັ່ງໃດ. ສະຕຣີດຟູດເນາະ. ໂອເຄເນາະ ມາເລາະຊື້ເຄື່ອງເນາະ ນີ້ຮ້ານ ດຽວເຂົ້າໄປເລາະເບິ່ງວ່າເປັນຫຍັງ. ນີ້ຮ້ານອາພອນ. ເລາະເບິ່ງເຄື່ອງຈັກບາດ ມີກະໂປງກະເປົາ ເສື້ອຜົງເສື້ອຜ້າເຕັມ ໝວກນີ້ ເອົາໄປລອງເບິ່ງ ມີຕົວຖືກໃຈບໍ່? ຫຼາກຫຼາຍເລືອກເອົານະ ຫຼຽວໄປຈົນສຸດສາຍຕາ ສ່ຳຈະເລືອກ. ໂອເຄເນາະ ເຮົາກະຊື້ເຄື່ອງຮຽບຮ້ອຍແລ້ວ ດຽວເຮົາກະຈະມາເລາະອີກໜ້ອຍໜຶ່ງເນາະ ແລ້ວເຮົາກະຊິກັບບ້ານລະ. ຄົນກະຍັງທະຍອຍມາເນາະ ຍັງຫຼາຍຄືເກົ່າຄົນນະ. ສະຕຣີດຟູດ. ຄົນກໍຍັງມາເລື້ອຍໆເນາະ. ນີ້ເນາະ ວິວໂຄດງາມເລີຍ. ງາມບໍ່? ງາມເລີຍເນາະ. ຄົນກໍຫຼາຍທຸກຈຸດເລີຍເນາະ ທຸກຊອຍເລີຍຂອງມຽງດົງ ກໍຄືເຕັມ ເຕັມ. ໂຄດຫຼາຍເລີຍ. ບ້ານບຸນທາດຫຼວງເນາະ ຄົນຈະແມ່ນຫຼາຍ. ຄົນນະຍັງຫຼັ່ງກັນມາອີກເນາະ. ອັນນີ້ຈະເປັນທາງອອກ ຄົນຍັງຫຼັ່ງກັນມາເລື້ອຍໆ. ໂອເຄເນາະ ສຳລັບຄລິບນີ້ກໍຊິປະມານນີ້ເນາະ. ດຽວເຮົາໄປໃສ ດຽວເຮົາຖ່າຍໃຫ້ເບິ່ງໃໝ່ເນາະ. ໂອເຄ ເຈີກັນຄລິບໃໝ່.